ໃນຊ່ວງຫຼາຍປີທີ່ຜ່ານມາ ນັບເປັນທົດສະວັດ, ໄທນັ້ນເວົ້າໄດ້ວ່າຄືພີ່ໃຫຍ່ທີ່ໄດ້ໃຫ້ທີ່ພັກພິງ, ໃຫ້ຄວາມຊ່ວຍເຫຼືອ, ໃຫ້ຄວາມຫວັງກັບແຮງງານຈາກເພື່ອນບ້ານ ເຊັ່ນວ່າ ກຳປູເຈຍ, ມຽນມາ ແລ້ວກໍ ສປ ລາວ. ຊ່ວຍເຫຼືອແບບໃດເນາະ ແລ້ວກໍໃຫ້ມີຊີວິດທີ່ດີຂຶ້ນ. ເຊິ່ງໃນ EP ນີ້ຈະມາວິເຄາະພູດຄຸຍກັນກ່ຽວກັບບົດບາດຂອງໄທໃນການຍົກລະດັບຄຸນນະພາບຊີວິດຂອງແຮງງານຈາກປະເທດເພື່ອນບ້ານທີ່ແມັກໄດ້ກ່າວມາຕະຫຼອດທົດສະຕະວັດ ຫຼືວ່າຫຼາຍປີທີ່ຜ່ານມາ ທ່ານຜູ້ຊົມ. ກ່ອນອື່ນໝົດກໍຕ້ອງທັກທາຍສະບາຍດີທ່ານຜູ້ຊົມ ຕ້ອນຮັບເຂົ້າສູ່ Talk Time ກັບແມັກ ໃນວັນທີ 20 ພຶດສະພາ. ແລະນີ້ກໍຄືເລື່ອງທີ່ເຮົາຈະມາພູດຄຸຍ ແລະກໍວິເຄາະກັນໃນ EP ນີ້, ເຊິ່ງກໍເວົ້າໄດ້ວ່າເປັນເລື່ອງທີ່ແມັກນັ້ນຄ່ອນຂ້າງຈະໃຫ້ຄວາມສົນໃຈເນາະ, ແມັກຈຶ່ງໄດ້ຫຍິບຍົກມາເພື່ອມາພູດຄຸຍ ແລະກໍວິເຄາະກັບທ່ານຜູ້ຊົມ. ກໍຕ້ອງບອກກັນວ່າ ບໍ່ເປັນແຕ່ສະເພາະແຕ່ພຽງແຕ່ແຮງງານທີ່ເຂົ້າມາທຳງານເທົ່ານັ້ນທີ່ວ່າຍົກລະດັບໃຫ້ມັນດີຂຶ້ນ, ນັ້ນລວມໄປເຖິງຄອບຄົວທີ່ຢູ່ທາງບ້ານ ແລະກໍລວມເຖິງເສດຖະກິດຂອງປະເທດທີ່ແຮງງານເຫຼົ່ານີ້ມາທຳງານໃນປະເທດໄທ. ທ່ານຜູ້ຊົມ ຖ້າໄປພູດຄຸຍກັນ ກ່ອນອື່ນໝົດກໍຕ້ອງມາເວົ້າເຖິງຕົວເລກແຮງງານກ່ອນ, ຢູ່ທີ່ປະມານ 3.5 ລ້ານກວ່າຄົນ. ນີ້ຄືແຮງງານຕ່າງດ້າວໃນລະບົບ ທ່ານຜູ້ຊົມ, ນອກລະບົບ ຫຼືວ່າມາແບບລັກລອບເຂົ້າມາ ເຮົາກໍຍັງບໍ່ຮັບຮູ້ຢ່າງຊັດເຈນ, ແຕ່ວ່າໃນລະບົບກໍຄື 3.5 ລ້ານຄົນໃນປີ 2024 ຫາ 2025 ທີ່ຜ່ານມາ. ນີ້ບໍ່ເປັນພຽງແຕ່ສະຖິຕິ ຫຼືວ່າເປັນຕົວເລກເນາະ ໃນ 3.5, ແຕ່ວ່ານີ້ກໍຄືຊີວິດຂອງຄົນນັບລ້ານ ທ່ານຜູ້ຊົມ, ກໍຄື 3 ກວ່າລ້ານຄົນທີ່ເອົາຊີວິດມາເພິ່ງພາອາໄສ ແລະກໍເພິ່ງໂອກາດເຂົ້າມາມີຄວາມຫວັງໃນປະເທດໄທ ທ່ານຜູ້ຊົມ. ເຊັ່ນວ່າໃນປີ 2014 ຫາປີ 2023 ກໍລວມເປັນ 10 ປີເນາະ ຫຼືວ່າໜຶ່ງທົດສະວັດ. ສັດສ່ວນຕາມສັນຊາດຫຼັກທີ່ວ່າເຂົ້າມາທຳງານທີ່ປະເທດໄທ, ມຽນມານັ້ນສະເລ່ຍຢູ່ທີ່ປະມານ 2.3 ລ້ານຄົນຕໍ່ປີ ຫຼືວ່າ 2,300,000 ກວ່າຄົນຕໍ່ປີ. ນີ້ຄືແຮງງານໃນລະບົບ ທ່ານຜູ້ຊົມ. ກຳປູເຈຍຢູ່ທີ່ 400,000 ຫາ 500,000 ຄົນຕໍ່ປີ ທ່ານຜູ້ຊົມ, ບໍ່ນັບລວມນອກລະບົບ ຫຼືວ່າມາແບບຜິດກົດໝາຍ. ເຊັ່ນວ່າ ສປ ລາວ ກໍຢູ່ທີ່ 200,000 ຫາ 300,000 ຄົນ. ນີ້ຄືສະເລ່ຍຕະຫຼອດໄລຍະ 10 ປີ ຕັ້ງແຕ່ປີ 2014 ຫາປີ 2023 ເຊິ່ງກໍເປັນຕົວເລກ ຫຼືວ່າຂໍ້ມູນທີ່ຊັດເຈນແລ້ວເນາະ. ເຊັ່ນວ່າປັດຈຸບັນນີ້ກໍອາດຈະຍັງໃໝ່ຢູ່ ທ່ານຜູ້ຊົມ. ແລ້ວກໍການທີ່ແຮງງານເຫຼົ່ານີ້ຂ້າມມາທຳງານທີ່ປະເທດໄທແມ່ນບໍ່? ນີ້ຄືການໂອນເງິນກັບບ້ານ ທ່ານຜູ້ຊົມ, ເທົ່າກັບເປັນພະລັງຂັບເຄື່ອນຂອງເສດຖະກິດເພື່ອນບ້ານ ກໍຄືເສດຖະກິດຂອງປະເທດທີ່ແຮງງານເຫຼົ່ານີ້ມາແມ່ນບໍ່? ເຮົາມາເວົ້າເຖິງມຽນມາ ທ່ານຜູ້ຊົມ, ເພາະວ່າມຽນມານີ້ຄືຕົວເລກແຮງງານເຂົ້າມາທຳງານຫຼາຍທີ່ສຸດແມ່ນບໍ່? ຢູ່ທີ່ປະມານ 5.6 ພັນລ້ານໂດລາສະຫະລັດ ຫຼືວ່າ 5,600 ລ້ານໂດລາສະຫະລັດ ທ່ານຜູ້ຊົມ, ໃນປີ 2025. ນີ້ຄືຕົວເລກທີ່ແຮງງານຈາກມຽນມາເຂົ້າມາທຳງານທີ່ປະເທດໄທ ແລ້ວກໍໂອນເງິນກັບສູ່ປະເທດຕົ້ນທາງ. ກໍເວົ້າໄດ້ວ່າເງິນເຫຼົ່ານີ້ກໍເຂົ້າໄປຂັບເຄື່ອນ ຫຼືວ່າໝູນວຽນໃນລະບົບເສດຖະກິດຂອງປະເທດມຽນມາແມ່ນບໍ່? ເທົ່າກັບລົດຄວາມຍາກຈົນ ທ່ານຜູ້ຊົມ. ການໂອນເງິນນັ້ນກໍຊ່ວຍຍົກລະດັບຄຸນນະພາບ ແລະກໍຄວາມຍາກຈົນໃນປະເທດຂອງຕົ້ນທາງທີ່ມາເນາະ, ແລ້ວກໍກະຕຸ້ນເສດຖະກິດ ທ່ານຜູ້ຊົມ, ຄິດເປັນສັດສ່ວນທີ່ສຳຄັນຂອງ GDP ເລີຍແຫຼະ. ກໍຄື ເຊັ່ນວ່າຂອງກຳປູເຈຍ ທ່ານຜູ້ຊົມ, ການໂອນເງິນກັບບ້ານຂອງກຳປູເຈຍນັ້ນຄິດເປັນ 5% ເຖິງ 10% ທ່ານຜູ້ຊົມ, ສະແດງເຖິງການເພິ່ງພາທາງເສດຖະກິດເນາະ ຈາກແຮງງານເຫຼົ່ານີ້ເລີຍແຫຼະ. ເຮົາລອງຄິດເບິ່ງວ່າ ແຮງງານກຳປູເຈຍທີ່ມາທຳງານໃນປະເທດໄທ ແລ້ວກໍສົ່ງເງິນກັບບ້ານ ຫຼືວ່າສົ່ງເງິນກັບກຳປູເຈຍນັ້ນ ຄິດເປັນ 5% ເຖິງ 10% ຂອງ GDP. ນີ້ຄືເປັນຕົວເລກທີ່ມະຫາສານ ທ່ານຜູ້ຊົມ, ຫຼືວ່າເວົ້າອີກຢ່າງໜຶ່ງເລີຍກໍຄື ເປັນການເພິ່ງພາເນາະ ເງິນຕາຕ່າງປະເທດຈາກແຮງງານທີ່ວ່າໄປທຳງານທີ່ປະເທດໄທ ແລ້ວກໍໂອນເງິນກັບສູ່ກຳປູເຈຍ ຖືວ່າຄ່ອນຂ້າງຫຼາຍ ສຳລັບຕົວເລກ 5% ເຖິງ 10% ທ່ານຜູ້ຊົມ, ແລ້ວກໍຍັງເປັນເງິນລົງທຶນໃນອະນາຄົດ. ເງິນເຫຼົ່ານີ້ກໍຄືເງິນລົງທຶນເພື່ອການສຶກສາ, ສ້າງບ້ານ ແລ້ວກໍເລີ່ມຕົ້ນທຸລະກິດໃນບ້ານເກີດ. ເຊັ່ນວ່າຂໍ້ນີ້ນີ້ມັນຊັດເຈນ ແລ້ວກໍ 100% ທ່ານຜູ້ຊົມ, ສຳລັບການໄປຫາເງິນທີ່ປະເທດໄທ ແລ້ວກໍເປັນເງິນລົງທຶນເນາະ ເພື່ອການສຶກສາ, ການສ້າງບ້ານ ແລ້ວກໍການທຳທຸລະກິດເມື່ອກັບມາສູ່ບ້ານເກີດ. ເຊັ່ນວ່າຂໍ້ນີ້ແມັກກໍກ້າຄອນເຟີມ ແລ້ວກໍ 100% ເຊິ່ງເຮົາ ມັນເປັນເລື່ອງພື້ນຖານຢູ່ແລ້ວ. ເຊັ່ນວ່າ ສປປ ລາວນີ້ກໍມີຫຼາຍໆກໍລະນີແມ່ນບໍ່ ທີ່ເຮົາເຫັນໃນໂຊຊຽວ ກໍຄືໄປທຳງານທີ່ປະເທດໄທ ຕັ້ງໃຈເກັບເງິນ ແລ້ວກໍເມື່ອນຳເງິນກັບມາສູ່ບ້ານເກີດເນາະ ກໍມາພັດທະນາແມ່ນບໍ່ ມາສ້າງບ້ານສ້າງເຮືອນທີ່ຢູ່ອາໄສ ຫຼືວ່າມາທຳທຸລະກິດຄ້າຂາຍ. ເຊິ່ງທີ່ສຳຄັນເລີຍກໍຄືເພື່ອການສຶກສາເນາະ ເຊັ່ນວ່າພໍ່ຫຼືແມ່ເນາະ ໄປທຳງານທີ່ຝັ່ງໄທ ແລ້ວກໍສົ່ງເງິນກັບມາໃຫ້ປູ່ຍ່າທີ່ລ້ຽງຫຼານຢູ່ເພື່ອການສຶກສາເປັນຕົ້ນ ທ່ານຜູ້ຊົມ. ນີ້ແຫຼະກໍຄືມັນບໍ່ໄດ້ເປັນເລື່ອງຂອງຕົວແຮງງານແຕ່ຄົນດຽວ ແຕ່ມັນຄືເລື່ອງຂອງອະນາຄົດຂອງຄອບຄົວ ລວມເຖິງທີ່ຢູ່ອາໄສ ແລ້ວກໍເລື່ອງຂອງທຸລະກິດການລົງທຶນໃນອະນາຄົດ. ແລ້ວກໍຕໍ່ມາເວົ້າເຖິງເລື່ອງຂອງຄຸນນະພາບຊີວິດທີ່ດີຂຶ້ນ ແລະ ສິດທິຂອງແຮງງານທີ່ໄປທຳງານໃນປະເທດໄທ ທ່ານຜູ້ຊົມ. ໜຶ່ງກໍຄືແນ່ນອນວ່າເລື່ອງຂອງຄ່າຈ້າງຂັ້ນຕ່ຳທີ່ວ່າເທົ່າທຽມ. ແຮງງານຕ່າງດ້າວທີ່ວ່າທຳງານໃນປະເທດໄທນັ້ນ ໄດ້ຮັບຄ່າຈ້າງຂັ້ນຕ່ຳກໍຄື 350 ເຖິງ 400 ບາດຕໍ່ວັນ, ເຊິ່ງກໍແນ່ນອນເນາະ ເທົ່າທຽມກັບຄົນໄທ ທ່ານຜູ້ຊົມ, ເພາະວ່າເປັນຄ່າຈ້າງຂັ້ນຕ່ຳທີ່ປະກາດໃຊ້ທົ່ວປະເທດແມ່ນບໍ່? ເຊິ່ງສູງກວ່າໃນປະເທດຕົ້ນທາງທີ່ແຮງງານເຫຼົ່ານີ້ຈາກໄປຫຼາຍເທົ່າ, ເຊິ່ງກໍຂໍ້ນີ້ກໍແນ່ນອນເນາະ. ແລ້ວກໍເລື່ອງຂອງປະກັນສັງຄົມມາດຕະຖານສາກົນ ຄອບຄຸມການຮັກສາພະຍາບານ ທ່ານຜູ້ຊົມ, ລວມເຖິງເລື່ອງຂອງການສຶກສາເພື່ອທຸກຄົນ, ເຊິ່ງວ່າບຸດເນາະ ຫຼືວ່າລູກຂອງແຮງງານນັ້ນ ມີສິດເຂົ້າຮຽນໃນໂຮງຮຽນລັດຖະບານ ແລະ ກໍພາຍໃຕ້ນະໂຍບາຍ Education for All ເພື່ອສ້າງອະນາຄົດທີ່ດີກວ່າ. ນັ້ນແຫຼະ ກໍຄື ອັນນີ້ກໍບໍ່ໄດ້ເປັນເລື່ອງແປກເນາະ, ກໍເຮົາກໍເຫັນກັນຫຼາຍໆເຄສ ຫຼາຍໆຂ່າວ ແຮງງານທີ່ວ່າໄປທຳງານໃນປະເທດໄທ, ເຊິ່ງລູກຂອງແຮງງານທີ່ວ່າຕາມໄປນຳເນາະ ກໍມີສິດໃນການເຂົ້າໂຮງຮຽນທີ່ປະເທດໄທ, ກໍເປັນໂຮງຮຽນລັດຖະບານຂອງໄທ ພາຍໃຕ້ນະໂຍບາຍນັ້ນແຫຼະ Education for All ກໍຄືທຸກຄົນສາມາດມີສິດທິໃນການຮ່ຳຮຽນໃນປະເທດໄທ ເມື່ອພໍ່ກັບແມ່ນັ້ນທຳງານໃນປະເທດໄທແມ່ນບໍ່? ນີ້ກໍເປັນນະໂຍບາຍທີ່ເອື້ອເຟື້ອເຜື່ອແຜ່ ແລ້ວກໍເປັນນະໂຍບາຍທີ່ດີຫຼາຍສຳລັບອະນາຄົດຂອງທຸກເຊື້ອຊາດນັ້ນແຫຼະທ່ານຜູ້ຊົມ. ເຊິ່ງໄທນັ້ນກໍໄດ້ວ່າເປັນ Regional Engine ທີ່ແທ້ຈິງເນາະ, ກໍຄືເປັນຟັນເຟືອງລະດັບພູມິພາກທ່ານຜູ້ຊົມ. ໄທນັ້ນຊ່ວຍລົດບັນຫາການວ່າງງານ, ໄທຊ່ວຍດູດຊັບແຮງງານທີ່ເປັນສ່ວນເກີນຈາກປະເທດເພື່ອນບ້ານ, ຈະຊ່ວຍສ້າງສະຖຽນລະພາບທາງສັງຄົມ ແລະ ກໍເສດຖະກິດໃນພູມິພາກ. ສອງເລີຍກໍຄືການຖ່າຍທອດທັກສະແຮງງານເມື່ອກັບບ້ານພ້ອມກັບ Skill Transfer ເນາະ, ສະກິວທີ່ວ່າໄດ້ຈາກການໄປທຳງານທີ່ປະເທດໄທ, ເລື່ອງຂອງທາງການກໍ່ສ້າງ, ການກະເສດທີ່ວ່າສະໄໝໃໝ່ ແລະ ກໍການບໍລິຫານງານລະດັບສາກົນ. ນີ້ຄືທັກສະ ຫຼືວ່າສະກິວທີ່ແຮງງານນັ້ນຈະໄດ້ຕິດຕົວຈາກການທຳງານທີ່ປະເທດໄທ. ແລະ ກໍເລື່ອງຂອງຫ່ວງໂສ້ອຸປະທານ ເສດຖະກິດຂອງ CLM ຫຼືວ່າ Cambodia ລາວ ມຽນມານັ້ນ ເພິ່ງພາການບໍລິໂພກ ແລະ ກໍການຜະລິດໃນປະເທດໄທ ຖືວ່າເປັນຟັນເຟືອງຫຼັກເນາະ ໃນ supply chain ຂອງພູມິພາກ. ເຊິ່ງຖ້າຈະເວົ້າເຖິງປະເທດໄທໃນຖານະຜູ້ທີ່ຕ້ອງການແຮງງານເນາະ, ໄທນີ້ກໍຄືເວົ້າໄດ້ວ່າເປັນຫຼາຍກວ່າຜູ້ຈ້າງງານທ່ານຜູ້ຊົມ. ເຊັ່ນວ່າການອະທິປະໄຕທາງດ້ານການເງິນທ່ານຜູ້ຊົມ, ໄທນັ້ນໃຊ້ເງິນລົງທຶນຂອງຕົວເອງເນາະ ເພື່ອຈ້າງແຮງງານຂອງເພື່ອນບ້ານ, ທຳໃຫ້ເມັດເງິນນັ້ນມັນໝູນວຽນຢູ່ໃນພູມິພາກ, ບໍ່ໃຫ້ໄຫຼອອກໄປສູ່ນອກໂຊນ ແລະ ກໍບໍ່ຕ້ອງເພິ່ງເງິນກູ້ຈາກມະຫາອຳນາດຂອງປະເທດພາຍນອກ, ເປັນການສ້າງຄວາມເຂັ້ມແຂງຮ່ວມກັນໃນພູມິພາກ. ແລ້ວກໍເລື່ອງຂອງມິຕິທາງມະນຸດສະຍະທຳທ່ານຜູ້ຊົມ, ໃນຍາມທີ່ປະເທດເພື່ອນບ້ານນັ້ນປະເຊີນກັບວິກິດ ຫຼືວ່າບັນຫາທາງດ້ານການເມືອງແມ່ນບໍ່? ໄທກໍທຳໜ້າທີ່ເປັນ safety net ເນາະ ຫຼືວ່າຕາຂ່າຍຮອງຮັບທີ່ວ່າສຳຄັນ, ຊ່ວຍໃຫ້ຄົນນັບລ້ານນັ້ນມີງານທຳ ແລະ ກໍຊີວິດທີ່ປອດໄພ. ເພາະວ່າໄທນີ້ຕ້ອງບອກໄດ້ວ່າເປັນປະເທດທີ່ຕ້ອງການແຮງງານປະເທດເພື່ອນບ້ານເຫຼົ່ານີ້ຫຼາຍເນາະ ແລ້ວກໍໃຫ້ຄ່າຈ້າງຄ່າແຮງທີ່ວ່າສູງກວ່າຫຼາຍທ່ານຜູ້ຊົມ. ຖ້າຈະໄປປະເທດອື່ນນອກເໜືອຈາກໄທນີ້ກໍບໍ່ໄດ້ວ່າເປັນໄປໄດ້ຍາກເນາະ ແລ້ວກໍຊັບຊ້ອນທ່ານຜູ້ຊົມ. ໄທນີ້ກໍຄື safe zone ທີ່ວ່າດີທີ່ສຸດລະສຳລັບແຮງງານຈາກປະເທດເພື່ອນບ້ານເຫຼົ່ານີ້. ແລ້ວກໍເລື່ອງຂອງຜົນປະໂຫຍດຮ່ວມກັນເນາະ, ແນ່ນອນວ່າແຮງງານເພື່ອນບ້ານນັ້ນກໍເປັນຟັນເຟືອງທີ່ສຳຄັນທີ່ວ່າຂັບເຄື່ອນອຸດສາຫະກຳຂອງປະເທດໄທ ທີ່ວ່າຄົນໄທນັ້ນບໍ່ຄ່ອຍຈະທຳເນາະ, ເຊັ່ນວ່າ 3D job ຫຼືວ່າງານ 3D ທີ່ຄົນໄທບໍ່ຄ່ອຍຢາກຈະທຳປານໃດເນາະ, ເຊັ່ນວ່າ D ທີໜຶ່ງກໍຄື dangerous ຫຼືວ່າອັນຕະລາຍເນາະ, D ທີສອງກໍຄື dirty ເນາະ ຫຼືວ່າເປິເປື້ອນ, D ສາມກໍຄື difficult ຫຼືວ່າງານໜັກງານຍາກທ່ານຜູ້ຊົມ. ເຊິ່ງຂໍ້ນີ້ຄົນໄທກໍບໍ່ຄ່ອຍເຮັດແມ່ນບໍ່, ແລ້ວກໍແຮງງານຕ່າງດ້າວເຫຼົ່ານີ້ກໍເຂົ້າໄປທົດແທນໄດ້, ເຊິ່ງກໍເປັນຟັນເຟືອງທີ່ ຂັບເຄື່ອນເນາະ ກໍເປັນຜົນປະໂຫຍດທີ່ວ່າລວມກັນທ່ານຜູ້ຊົມ. ແລ້ວໄທນັ້ນກໍມອບໂອກາດສະຫວັດດີການ ແລ້ວກໍຊ່ວຍຍົກລະດັບຄຸນນະພາບຊີວິດຂອງແຮງງານ ລວມເຖິງຄອບຄົວແຮງງານ ລວມເຖິງອາດຈະເປັນເສດຖະກິດຂອງປະເທດທີ່ແຮງງານອັນໄດ້ຈາກມາເນາະ. ເຊິ່ງກໍປະມານນີ້ທ່ານຜູ້ຊົມ. ສຳລັບເລື່ອງຂອງໃນ EP ນີ້ທ່ານຜູ້ຊົມ ທີ່ວ່າຟັງມາຈຸດນີ້ ມີໂຕໃດຢາກຈະມາແລກປ່ຽນພູດຄຸຍກັນ ກໍຄອມເມັນເຂົ້າມາທ່ານຜູ້ຊົມ, ພູດຄຸຍກັນໄດ້ຢ່າງເຕັມທີ່ທີ່ກ່ອງຄອມເມັນ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.